ລາຍການເວົ້າລາວ ຮູ້ລາວ ຮ່ວມຜະລິດລາຍການໂດຍ ສູນພາສາໂອກາ ຮ່ວມສະໜັບສະໜູນໂດຍ ລົດໄຟຟ້າອິນໂນເວເຕີລາວ 3S ຄອນກຣີດ ອອຣາໂຟສ ອາຫານເພື່ອສຸຂະພາບ ໂຮງຮຽນວິຊາຊີບ ພາສາເພື່ອການສື່ສານ ຫມນ ຮ້ານປຶ້ມບຸກເຊັນເຕີ. ສັດສີ່ຕີນຍັງຮູ້ພາດ, ນັກປາດຍັງຮູ້ຫຼົງ, ຫົງຄຳຍັງຖືກບ້ວງ, ຄວາມປະໝາດເປັນບໍ່ເກີດແຫ່ງຄວາມຕາຍ. ສະບາຍດີທ່ານຜູ້ຊົມທີ່ຮັກແພງ, ຕ້ອນຮັບທ່ານເຂົ້າສູ່ລາຍການເວົ້າລາວຮູ້ລາວ. ມື້ນີ້ຢູ່ກັບຂ້າພະເຈົ້າ ຈິນດາ ສີພາລາ ພ້ອມດ້ວຍ ສຸພັດຊາ ສິງທອງ. ມື້ນີ້ພວກເຮົາທັງສອງໄດ້ມາໂອ້ລົມສົນທະນາກັນບັນຫາພາສາລາວ. ເມື່ອເວົ້າເຖິງການໃຊ້ພາສາຢູ່ໃນສັງຄົມກໍມີຫຼາຍລັກສະນະເນາະ, ມີຫຼາຍບໍລິບົດ. ຖ້າວ່າຜູ້ໃດຕິດຕາມລາຍການຂອງພວກເຮົາ ໄດ້ເບິ່ງກ່ຽວກັບເທບຜ່ານໆມາທີ່ພວກເຮົາໄດ້ເວົ້າເຖິງກ່ຽວກັບບັນຫາການໃຊ້ພາສາລາວແດ່, ພາສານຳໃຊ້, ພາສາໃນສັງຄົມ, ກໍຊິຮູ້ດີວ່າການໃຊ້ພາສານີ້ມີຫຼາຍບໍລິບົດ. ຖ້າວ່າການສື່ສານໃນຊີວິດປະຈຳວັນທົ່ວໄປ, ອັນນີ້ກໍຖືວ່າເຂົ້າໃຈກັນໄດ້, ກໍຖືວ່າບັນລຸຕາມເປົ້າໝາຍແລ້ວ. ແຕ່ວ່າການໃຊ້ພາສາຢ່າງຖືກຕ້ອງໃນທີ່ນີ້ເອື້ອຍ ມັນແມ່ນໝາຍເຖິງການໃຊ້ໃຫ້ຖືກກາລະເທສະເໝາະສົມ, ໂດຍສະເພາະແມ່ນໃນບໍລິບົດທາງການ, ການຂີດ, ການຂຽນ ຫຼືວ່າໜັງສືທາງລັດຖະການ, ໂດຍສະເພາະແມ່ນນັກຮຽນ, ນັກສຶກສາ ຫຼືວ່າຜູ້ທີ່ຢູ່ໃນ ເອີ້ນວ່າສັງຄົມທີ່ເປັນບໍລິບົດທາງການແດ່ນີ້ ກໍຈຳເປັນຕ້ອງຮູ້. ແມ່ນ ແນ່ນອນທີ່ສຸດ. ສະນັ້ນ ພວກເຮົາທັງສອງ ກໍຄືລາຍການພວກເຮົາໄດ້ພາກັນໄປສຶກສາຂໍ້ມູນ ເຈົ້າ ຄົ້ນຄວ້າຈາກນັກຄົ້ນຄວ້າ ຈາກນັກວິຊາການສະເພາະດ້ານມາ ແລະ ມື້ນີ້ພວກເຮົາທັງສອງໄດ້ມາຍົກເອົາປຶ້ມ ປະມວນຄຳສັບພາສາລາວ ເຈົ້າ ມື້ລະຄຳສອງຄຳ ຂອງທ່ານຮອງສາດສະດາຈານ ແສງຟ້າ ຫຸນລານຸພາບ. ທີ່ຈິງແລ້ວປຶ້ມທີ່ຂຽນກ່ຽວກັບບ່ອນອີງເລື່ອງການໃຊ້ສັບພາສາໃນລາວເຮົາກໍມີຫຼາຍ ນອກຈາກຈະເປັນວັດຈະນານຸກົມ ຫຼືວ່າຫຼັກໄວຍາກອນ ຫຼືວ່າການໃຊ້ພາສາຕ່າງໆ ໃນປຶ້ມຫົວນີ້ກໍຈະບົ່ງບອກລະອຽດເນາະ ເຖິງເຄົ້າທີ່ມາ ແລ້ວກະວິທີການໃຊ້ ຄຳໃດຄວນໃຊ້ໃນກາລະໂອກາດໃດ ຫຼືວ່າຄຳໃດຜິດ ຄຳໃດຖືກ. ເມື່ອເວົ້າເຖິງການໃຊ້ພາສາລາວທີ່ມັກຜິດພາດເລື້ອຍໆນີ້ ບັນຫາທີ່ມັກພົບເຫັນເລື້ອຍໆນີ້ ເອື້ອຍພັດຄິດວ່າບັນຫາໃດທີ່ເຫັນຜິດເລື້ອຍໆ? ຜິດເລື້ອຍໆແມ່ນສຽງສັ້ນສຽງຍາວ ສຽງສັ້ນສຽງຍາວ ຫຼີກລ່ຽງບໍ່ໄດ້ ຫຼີກລ່ຽງບໍ່ໄດ້ ແລ້ວກໍວັນນະຍຸດເນາະ ວັນນະຍຸດ ການກາຍສຽງວັນນະຍຸດ ໄມ້ເອກໄມ້ໂທເນາະ ແລ້ວກໍຍັງມີອັກສອນຄູ່ ແມ່ນແລ້ວ ອັກສອນຄູ່ນີ້ກໍຖືວ່າພົບເຫັນຫຼາຍພໍສົມຄວນ. ດັ່ງນັ້ນ ໜຶ່ງໃນກໍລະນີຕົວຢ່າງຄຳສັບທີ່ຄົນນິຍົມມັກໃຊ້ເລື້ອຍໆ ແລ້ວກໍມັກເກີດມີຄຳຖາມວ່າຄຳໃດຖືກຄຳໃດຜິດ ທີ່ພວກເຮົາຈະເອົາມາລົມກັນໃນມື້ນີ້ ມີຄຳໃດແດ່? ມື້ນີ້ມີຄຳວ່າສະເໜ່ ສະເໜ່ ສະນີ ສະໜີ ແລ້ວກໍມີຕຳໜິ ຕຳໜິ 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 ມີຂັດ ຂັດ ຂັດຕິດ ຕິດຂັດ ແນ່ ເຫັນບໍ່ ເພາະວ່າຂັດຕິດເອກະສານມາເດີຊີ້ເນາະ ມື້ນີ້ການເດີນທາງນີ້ຄ່ອນຂ້າງຂັດຕິດແດ່ ອັນໃດຖືກ ອັນໃດຜິດຈັ່ງຊີ້ເນາະ ພວກເຮົາກໍລອງມາເບິ່ງນຳກັນ ສຳລັບຢູ່ໃນປຶ້ມຫົວນີ້. ທຳອິດນີ້ພວກເຮົາຈະໄປເບິ່ງຄຳສັບທີ່ມັກຫຼົງລືມ ຫຼືວ່າມັກໃຊ້ຜິດເລື້ອຍໆ ກັບບັນຫາເລື່ອງຂອງສຽງທີ່ໃກ້ຄຽງກັນ ໂດຍສະເພາະແມ່ນສຽງວັນນະຍຸດ ສຽງວັນນະຍຸດ ໄປເບິ່ງຄຳວ່າສະເໜ່ ສະເໜີ ຄຳວ່າສະເໜ່ ສະເໜີເນາະ ມີບາງຄົນເວົ້າວ່າການຂຽນຄຳທີ່ມີຄວາມໝາຍ ລັກສະນະທີ່ຊວນໃຫ້ຮັກ ມັກນິຍົມໃຊ້ ຖ້າຂຽນເປັນສະເໜ ທີ່ບໍ່ມີໄມ້ເອກ ເຈົ້າ ຖືວ່າບໍ່ຖືກຕ້ອງ ຕ້ອງຂຽນເປັນສະເໜ່. ຈາກການມີຄຳເຫັນແນວນີ້ ຖືວ່າບໍ່ຖືກຕ້ອງປານໃດ. ແມ່ນແລ້ວ ເຊິ່ງທີ່ຈິງແລ້ວນີ້ ຄຳວ່າສະເໜ່ເນາະ ຄຳວ່າສະເໜ່ນີ້ແມ່ນໄດ້ເຄົ້າມາຈາກພາສາສັນສະກິດໄດ໋ ເຊິ່ງຂຽນເປັນພາສາລາວຕາມເຄົ້າສັບແມ່ນສະເໜ່ເນາະ ທີ່ມີຕົວສະກົດ ສ ແລ້ວກະສະຫຼະເອ ໜ ແລ້ວກະມີ ຫ ຫ້ອຍອີກເນາະ ແຕ່ວ່າການຂຽນສຽງຂອງຄຳວ່າສະເໜ່ນີ້ ບາງເທື່ອກໍມັກຈະໄປກັບຄຳອື່ນ ເຊັ່ນວ່າ ເຈົ້າ ສະເໜ່ຫາ ຄຳວ່າສະເໜ່ຫາ ແມ່ນ ສະເໜ່ຫາກໍມີຕື່ມຄຳວ່າຕໍ່ທ້າຍເຂົ້າໄປ ແຕ່ວ່າເວລາຂຽນເນາະ ເວລາໃຊ້ໃນການເວົ້າ ຫຼືເວລາແຕ່ງກາບກອນຈັ່ງຊີ້ເນາະ ຈະເຫຼືອພຽງແຕ່ຄຳວ່າສະເໜ່ເນາະ ບາງຄັ້ງກໍເປັນການພ້ຽນສຽງ ມີໄມ້ເອກອີກໄດ໋ ສະເໜີ ມີສະເໜີພ້ອມເນາະ ໄປໃສ່ສະເໜີເດ້ ເຮົາກໍມັກເຫັນເວົ້າ ຫຼືວ່າມັກເຫັນການສື່ສານ ເພື່ອໃຫ້ສຽງກັບຄຳນັ້ນເນາະ ເຮັດໃຫ້ມັນກົງກັບຄຳປະຈຳບ່ອນໃນເວລາແຕ່ງກາບກອນນັ້ນເອງ. ສະນັ້ນ ເມື່ອກວດເບິ່ງຕາມວັດຈະນານຸກົມແຕ່ລະສະບັບເນາະ ວັດຈະນານຸກົມລາວສະບັບຕ່າງໆ ເຫັນວ່າການສະກົດຄຳນີ້ລ້ວນແຕ່ແມ່ນສະເໜ່ທີ່ບໍ່ມີໄມ້ເອກ ແມ່ນແລ້ວ ແຕ່ໃນການໃຊ້ຕົວຈິງໃນໜັງສືພິມ, ໃນວາລະສານບາງສະບັບ, ໃນບາງເວັບໄຊຕ່າງໆ ປາກົດເຫັນວ່າການໃຊ້ຄຳວ່າສະເໜ່ ປາກົດວ່າຕື່ມໄມ້ເອກ ຕື່ມໄມ້ເອກ ຫຼາຍກວ່າສະເໜ່ເນາະ ໃຊ້ສະເໜ່ຫັ້ນຫຼາຍສົມຄວນ. ເຈົ້າ ສຳລັບບັນຫານີ້ກະ ອາດຈະເກີດມາຈາກການສະກົດຕາມສຽງ ເພາະວ່າພາສາລາວເຮົາກໍມີຫຼາຍທ້ອງຖິ່ນເນາະ ພາກເໜືອ ພາກກາງ ພາກໃຕ້ ກໍຊິແມ່ນສຽງບໍ່ຄືກັນ ບາງຄັ້ງກໍເຮົາອາດຈະສະກົດຕາມສຽງ ຈັ່ງຊີ້ ອາດຈະເຮັດໃຫ້ມັນຜິດພ້ຽນໄປ ເພາະຈາກປົກກະຕິ ຄັນເວົ້າເລື່ອງຂອງຄຳສັບດັ່ງກ່າວນີ້ແຫຼະ ຄັນຖືກຕ້ອງແທ້ໆຕາມເຄົ້າທີ່ເຮົາຮັບມາຈາກພາສາບາລີສັນສະກິດເນາະ ໂດຍສະເພາະແມ່ນພາສາສັນສະກິດທີ່ມາໃຊ້ຢູ່ໃນພາສາລາວເຮົາເປັນຈຳນວນຫຼາຍນີ້ ຕ້ອງແມ່ນສະນີທີ່ບໍ່ມີໄມ້ເອກນັ້ນເອງ. ອັນນັ້ນຄືຄຳສັບທີໜຶ່ງເນາະ. ຄຳສັບທີໜຶ່ງ. ຄຳສັບທີສອງແມ່ນຄຳສັບຕຳໜິ ຕຳໜິ. ສຳລັບຄຳສັບຕຳໜິ ຫຼືວ່າຕຳໜິນີ້ກໍເປັນຄຳສັບທີ່ເອີ້ນວ່າລະຫວ່າງພະຍັນຊະນະອັກສອນສູງກັບອັກສອນຕ່ຳ ທີ່ເປັນສຽງໃກ້ຄຽງກັນ ທີ່ຫຼາຍຄົນກໍມັກຫຼົງລືມໄດ໋ ສຳລັບຕຳໜິນີ້ເນາະ. ເບິ່ງດູວ່າສຽງຕຳໜິນີ້ຍ້ອນຫຍັງຄົນຈຶ່ງມັກໃຊ້ຜິດເລື້ອຍໆ ເອື້ອຍ? ເພິ່ນເວົ້າວ່າການອອກສຽງພະຍາງ ຫຼື ຄຳທີ່ມີສະຫຼະສຽງສັ້ນປະກອບກັບອັກສອນຄູ່ ຄື ຂ ຄ ສ ຊ ນ ນ ມັກຈະອອກສຽງຕ່າງກັນເລັກນ້ອຍ ຄືສະຫຼະສຽງສັ້ນປະກອບກັບອັກສອນສູງ ກໍຈະອອກສຽງວັນນະຍຸດໃນລະດັບສູງ ອັດ ເຊັ່ນ ຄຸ ຫຼື ສະ. ສ່ວນສະຫຼະສຽງສັ້ນປະກອບກັບອັກສອນຕ່ຳ ກໍຈະອອກສຽງວັນນະຍຸດໃນລະດັບກາງ ອັດ ເຊັ່ນ ພະ ຊິ ແລະ ອື່ນໆອີກ. ແຕ່ບາງຄົນ ບາງເທື່ອກໍອອກສຽງວັນນະຍຸດໃນລະດັບດຽວກັນເລີຍ. ດັ່ງການຄົ້ນຄວ້າຂອງນັກພາສາສາດກ່ຽວກັບວັນນະຍຸດໃນພາສາລາວທ້ອງຖິ່ນວຽງຈັນ ກໍວ່າພາສາລາວມີເຈັດສຽງ, ເຊິ່ງສຽງທີເຈັດແມ່ນສຽງສັ້ນ ອັດ. ອັນນີ້ແມ່ນບັນຫາຂອງການອອກສຽງເນາະ ອອກສຽງອັກສອນຄູ່ທີ່ມີລັກສະນະຄ້າຍຄືກັນ. ຍ້ອນການອອກສຽງທີ່ຄ້າຍຄືກັນແນວນັ້ນ ຈຶ່ງພາໃຫ້ຜູ້ຂຽນນີ້ມັກຂຽນຜິດຈາກຄຳທີ່ເພິ່ນກຳນົດໃຊ້ ເຊັ່ນວ່າ ສຳຜັດເນາະ ກໍມາຂຽນເປັນສຳພັດນີ້ ບາງເທື່ອກໍມີໄດ໋ເນາະ ຜ ພໍ ຈັ່ງຊີ້ເນາະ. ສະໜິດກໍຈະຂຽນເປັນ ຈາກສະໂຕຊ ກໍຈະກາຍເປັນໂຕສ ສະໜິດ. ບາງເທື່ອກໍຂຽນມີ ເອີ້ນວ່າມີການສະກົດ ຫຼືວ່າມີການຜິດໃນບາງບໍລິບົດເຊັ່ນດຽວກັນເນາະ. ສຳລັບໃນບົດນີ້ນີ້ ພວກເຮົາຈະມາເບິ່ງຄືນເບິ່ງວ່າຄຳ ເອີ້ນວ່າຄຳທີ່ມີຄວາມໝາຍວ່າ ເວົ້າໃຫ້ຜູ້ອື່ນເນາະ ວ່າບໍ່ດີ ຫຼືວ່າຕຳໜິຜູ້ອື່ນໃດ໋ ໃນຄວາມໝາຍຂອງໂຕນີ້ເນາະ ວ່າເພິ່ນໄດ້ມີການກຳນົດການສະກົດແບບໃດ ຕົວຢ່າງວ່າ ຕຳໜິກັບຕຳນິ ຈັ່ງຊີ້ນະເນາະ ເນາະ ນໍ ຈັ່ງຊີ້ນະ. ມາເບິ່ງດູວ່າຄຳທີ່ປາກົດຖືກແທ້ໆແມ່ນໃຊ້ໂຕໃດ. ຄຳນີ້ປາກົດເຫັນຄົນໃຊ້ຢູ່ໃນສັງຄົມ ຂຽນທັງສອງແບບ ມີທັງຕຳໜິ ແລະ ຕຳນິ ໂຕໜໍ ແລະ ໂຕນໍ. ເວລາເວົ້າແມ່ນບໍ່ມີບັນຫາເນາະ ເວລາເວົ້າເຮົາກໍຈະສາມາດເຂົ້າໃຈ ເຂົ້າໃຈໄດ້ ການສື່ສານກັນໄດ້. ສຳລັບຄຳດັ່ງກ່າວນີ້ນີ້ ເປັນຄຳເຄົ້າທີ່ໄດ້ມາຈາກພາສາຂະເໝນ ເຊິ່ງແຜງມາຈາກຄຳວ່າຕິນັ້ນເອງເນາະ. ບາງເທື່ອພວກເຮົາກໍມັກໃຊ້ເນາະ ຄຳວ່າຕຳໜິຕິຕຽນ ມັກໄປນຳກັນໄດ໋ ຕຳໜິຕິຕຽນ. ເມື່ອຮັບມາເປັນຄຳລາວຈາກຄຳວ່າຕິ ກໍສາມາດແຜງມາເປັນຕຳໜິເນາະ ຫຼືວ່າຕິ ຫຼືວ່າຕຳໜິ ທີ່ມີສຽງຄວາມໝາຍດຽວກັນນັ້ນເອງ. ແຕ່ເມື່ອໄປສຳຫຼວດເບິ່ງເນາະ ບັນດາວັດຈະນານຸກົມສະບັບຕ່າງໆ ຢູ່ໃນພາສາລາວຂອງພວກເຮົາ ກໍຈະເຫັນວ່າວັດຈະນານຸກົມຂອງລາວຝຣັ່ງໃນປີ 1970, ວັດຈະນານຸກົມຂອງລາວອັງກິດໃນປີ 1972 ແລ້ວກໍມີວັດຈະນານຸກົມຂອງລາວຣັດເຊຍໃນປີ 1982 ເນາະ ແລ້ວກໍອີກຫຼາຍໆວັດຈະນານຸກົມໄດ໋ ທີ່ໄດ້ກຳກັບກ່ຽວກັບຄຳສັບດັ່ງກ່າວນີ້ ຖືວ່າເພິ່ນໃຫ້ຄວາມສຳຄັນເນາະ. ຄຽງຄູ່ກັນນັ້ນ ໃນວັດຈະນານຸກົມຂອງພາສາລາວຂອງ ດຣ. ທອງຄຳ ອ່ອນມະນີສອນ ໃນປີ 1992 ນີ້ກະມີການໄດ້ເວົ້າເນາະ ໄດ້ໃຫ້ນິຍາມກ່ຽວກັບຄຳວ່າຕຳໜິເຊັ່ນດຽວກັນວ່າ ໃຫ້ໃສ່ເປັນຄຳຫຼັກເນາະ ຢູ່ໃນນິຍາມ ກໍຄືຄຳວ່າຕິໄປນຳ. ໝາຍຄວາມວ່າຄຳວ່າຕຳໜິຫັ້ນແມ່ນໃສ່ຕົວໜໍ ແລ້ວກໍຄຽງຄູ່ໄປນັ້ນກໍມີຄຳວ່າຕິໄປນຳ ເພື່ອໃຫ້ມີຄວາມໝາຍທີ່ຊັດເຈນ. ຕຳໜິຄືກັບຕິ ຫຼືວ່າຕຳໜິຕິຕຽນ ຫຼືວ່າບອກສອນ ຫຼືວ່າກໍ່ສ້າງເອົາໄດ້ບາງສ່ວນເນາະ. ເຈົ້າ ແລະ ພ້ອມດຽວກັນນັ້ນ ຢູ່ໃນປຶ້ມແບບຮຽນຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ ແຕ່ຊັ້ນປະຖົມເຖິງຊັ້ນມັດທະຍົມປາຍ ກໍໄດ້ສະກົດຄຳນີ້ເປັນຕຳໜິ ທີ່ເປັນຕົວໜໍ ເຊັ່ນດຽວກັນ ຄືກັນກັບທີ່ໄດ້ຄົ້ນຄວ້າ ໄດ້ໃຫ້ຂໍ້ມູນມາໃນເບື້ອງຕົ້ນຫັ້ນເນາະ. ອັນນີ້ກໍຖືວ່າເປັນການສະຫຼຸບໄດ້ເນາະ ກ່ຽວກັບເລື່ອງຂອງບັນຫາການອອກສຽງ. ແຕ່ວ່າຈຸດໜຶ່ງທີ່ເຮົາເອີ້ນວ່າຖອດຖອນໄດ້ມາຈາກປຶ້ມຫົວນີ້ ກໍຄືວ່າຄຳສັບທີ່ເຮົາຢືມມາໃຊ້ຢູ່ໃນພາສາລາວເຮົານັ້ນ ບໍ່ສະເພາະມີແຕ່ວ່າຄຳມາຈາກພາສາບາລີສັນສະກິດເປັນຈຳນວນຫຼາຍເນາະ ກໍຍັງມີຄຳເຄົ້າທີ່ຢືມມາຈາກພາສາຂະເໝນ. ແຕ່ວ່າຄຳທີ່ເຮົາຢືມມາຈາກພາສາຂະເໝນນີ້ ເມື່ອເຮົາຢືມມາແລ້ວ ສ່ວນຫຼາຍແມ່ນຈະມັກມີການເຮັດ ເອີ້ນວ່າແຜງຄຳເນາະ ແຜງຄຳໃຫ້ມັນເໝາະກັບບໍລິບົດຂອງສຽງໃນພາສາລາວເຮົາ. ສະນັ້ນ ຈາກຄຳວ່າຕຳໜິ ບາງເທື່ອເຮົາກໍເອີ້ນວ່າຕິ. ອັນນີ້ກໍຖືວ່າສາມາດນຳໃຊ້ໄດ້ເຊັ່ນດຽວກັນເນາະ. ແລະກໍຍັງມີອີກຄຳຕໍ່ໄປເນາະ ຄຳຕໍ່ໄປ ແມ່ນຄຳສຳລັບແມ່ນບໍ່? ສຳລັບກັບສຳລັບ ອັນນີ້ກະທັງຜູ້ຂຽນ ທັງຜູ້ໃຊ້ ທັງຜູ້ເວົ້າ ຄັນເວົ້ານີ້ແຍກສຽງຍາກ. ແມ່ນແຫຼະ ສຳລັບ ສຳລັບ ນ້ອງຈິນດາໃຊ້ຄຳໃດ? ສ່ວນຫຼາຍກະຕົວຢ່າງວ່າ ສຳລັບຂ້ອຍແລ້ວ ສຳລັບເຈົ້າແລ້ວ ຈັ່ງຊີ້ເນາະ ເຮົາກະ ມັກຈະໃຊ້ເລື້ອຍໆເນາະ ຕົວ ຫຼ ສົມມຸດວ່າເນາະ ແຕ່ວ່າຢູ່ໃນສັງຄົມທົ່ວໄປນີ້ ເພິ່ນນິຍົມໃຊ້ຕົວໃດ? ເຮົາມາລອງເບິ່ງ. ຄຳເຊື່ອມ ຫຼື ຄຳບຸບພະບົດທີ່ມີຄວາມໝາຍຄືກັບເພື່ອເນາະ ແລະ ມັກໃຊ້ເພື່ອບອກການຮອງຮັບ ເຊິ່ງມີການສະກົດເປັນສອງແບບ ຄື ສຳລັບ ແລະ ສຳລັບ ຕົວ ຫຼ ແລະ ຕົວ ລ. ພວກເຮົາມາເບິ່ງປະຫວັດຄຳນີ້ວ່າມີທີ່ໄປທີ່ມາແນວໃດ. ອັນນີ້ເພິ່ນວ່າເພື່ອຄວາມກະຈ່າງແຈ້ງ ເພິ່ນວ່າຄຳນີ້ນີ້ແມ່ນເລີ່ມຕົ້ນແມ່ນສະກົດເປັນສຳລັບ ທີ່ເປັນສະກົດດ້ວຍຕົວ ຫຼ ເນາະ ໂດຍມີຫຼັກອ້າງອີງຈາກປຶ້ມແບບຮຽນ ຫຼືວ່າແບບສອນອ່ານພາສາລາວໃນປີ 1932 ແລະ ໃນປຶ້ມໄວຍາກອນຂອງພາກອັກຂະລະວິທີໃນປີ 1935 ເຊິ່ງໃນປຶ້ມທັງສອງຫົວນີ້ລ້ວນແຕ່ສະກົດເປັນສຳລັບເນາະ ຈົນມາຮອດປີ 1953 ຄະນະກຳມະການວັນນະຄະດີໄດ້ມີການຕົກລົງໃຫ້ຂຽນຄຳວ່າສຳລັບນີ້ເປັນສຳລັບແທນ. ສຳລັບ ທີ່ເປັນຕົວ ລ ເນາະ ແມ່ນ ມາເປັນຕົວ ລ ແທນ. ແລະ ນັບແຕ່ນັ້ນມາ ຄຳເຊື່ອມຄຳນີ້ກໍສະກົດເປັນສຳລັບ ສຳລັບທີ່ເປັນຕົວ ລ ລິງ ເຊິ່ງຖືວ່າເປັນຄຳມາດຕະຖານ ແລະ ບັນດາວັດຈະນານຸກົມລາວສະບັບຕ່າງໆ ບໍ່ວ່າຈະເປັນສະບັບມະຫາສີລາ ວີລະວົງ ປີ 1960 ສະບັບ ດຣ. ທອງຄຳອ່ອນ ມະນີສອນ ປີ 1992 ສະບັບສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012 ລ້ວນແຕ່ບັນຈຸຄຳວ່າສຳລັບທີ່ເປັນຕົວ ລ ຕົວ ລ ລິງ ເຈົ້າ ເປັນຄຳສັບມາດຕະຖານທີ່ລຽງລຳດັບຕາມຕົວອັກສອນໃນວັດຈະນານຸກົມຂອງຕົນ. ແລະ ເຖິງວ່າຈະມີການຕົກລົງໃຊ້ສຳລັບທີ່ເປັນຕົວ ລ ລິງ ແທນສຳລັບທີ່ເປັນຕົວ ລ ເຈົ້າ ແຕ່ວ່າປີ 1953 ເປັນຕົ້ນມາ ປາກົດເປັນສຳລັບທີ່ເປັນຕົວ ລ ຢູ່. ເຈົ້າ ນັ້ນກໍໝາຍຄວາມວ່າຄຳດັ່ງກ່າວນີ້ກໍຍັງມີບ່ອນອີງຫຼາຍບ່ອນອີງສົມຄວນເນາະ ສຳລັບ ເພາະວ່າບາງທ້ອງຖິ່ນກໍອອກສຽງສຳລັບຈັ່ງຊີ້ນະ ຣ ເນາະ ບາງທ້ອງຖິ່ນກໍອອກສຽງສຳລັບທຳມະດາ ແຕ່ຖ້າວ່າຄັນເຮົາອີງໃສ່ໄວຍາກອນເນາະ ຫຼືວ່າອີງໃສ່ໃນປຶ້ມວັດຈະນານຸກົມຂອງທ່ານທອງຄຳ ກໍຊິແມ່ນຕົວ ລ ສຳລັບ ທີ່ໃຊ້ເປັນຄຳເຊື່ອມ ເພາະວ່າຄົນລາວເຮົາບໍ່ຄ່ອຍມັກຫັນລີ້ນຢູ່ແລ້ວເດ້ ປົກກະຕິເນາະ ຕົວຢ່າງວ່າ ຢານີ້ສຳລັບເດັກນ້ອຍ ຢານີ້ສຳລັບຜູ້ໃຫຍ່ ເຮົາກໍບໍ່ໄດ້ເວົ້າວ່າສຳລັບຈັ່ງຊີ້ນະເນາະ. ເຈົ້າ ສະນັ້ນກໍໄດ້ມີ ເອີ້ນວ່າປັບໃຫ້ມັນເຂົ້າກັບເອກະລັກ ຫຼືວ່າລັກສະນະຂອງພາສາລາວຫຼາຍທີ່ສຸດ. ຖືກຕ້ອງທີ່ສຸດ. ນີ້ແມ່ນທີ່ໄປທີ່ມາຂອງສຳລັບ ແລະ ສຳລັບ ລ້ວນແລ້ວແຕ່ມີການອ້າງອີງເຖິງວັດຈະນານຸກົມແຕ່ລະໄລຍະ ແຕ່ລະໄລຍະກໍລ້ວນແລ້ວແຕ່ໄດ້ໃຊ້ເນາະ ມີແຕ່ປັດຈຸບັນເຮົາຕ້ອງໃຊ້ສະບັບລ່າສຸດເນາະ. ແມ່ນ ອີງໃສ່ລ່າສຸດ ເພາະວ່າພາສາມັນກໍມີການປ່ຽນແປງ ແລະ ການເໜັງຕີງມາໂດຍຕະຫຼອດ. ຍັງເວົ້າກັນຕໍ່ເລື່ອງຂອງຂໍ້ມູນກ່ຽວກັບປະມວນຄຳສັບພາສາລາວຂອງປຶ້ມຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ. ເມື່ອກີ້ນີ້ກໍເວົ້າໄປແລ້ວສາມຄຳ. ເວົ້າເລື່ອງການໃຊ້ພາສາໃນສັງຄົມມັນປະຕິເສດບໍ່ໄດ້ເນາະ ທຸກມື້ນີ້ ທັງພາສາເວົ້າ ທັງພາສາຂຽນ ທັງພາສາທີ່ເກີດຂຶ້ນໃໝ່ແດ່. ທຸກໆມື້ ຖ້າເຮົາໄປຍຶດຕິດມາຫຼາຍ ຄືນັກວິຊາການເພິ່ນເວົ້າວ່າ ອັນໃດກໍຢາກໃຫ້ຖືກໂພດ ອັນໃດກໍຢາກໃຫ້ ເອີ້ນວ່າຄົງຮັກສາໄວ້ທຸກໆຢ່າງເນາະ ມັນກໍຖືວ່າເຮັດໃຫ້ເຮົານັ້ນສັບສົນ. ແຕ່ຖ້າເຮົາຫາກຮູ້ສຶກຈຳແນກໃຫ້ໄດ້ວ່າ ເວລາໃດ ກາລະໃດຄວນໃຊ້ໃຫ້ມັນຖືກຕາມຫຼັກໄວຍາກອນ ຕາມຫຼັກພາສາແມ່ ເວລາໃດຄວນປັບປ່ຽນໄປຕາມບໍລິບົດ ມັນກໍສາມາດ ເອີ້ນວ່າ ຢູ່ກັບສະພາບຂອງສັງຄົມໄດ້ ແລະ ກໍປັບຕົວໄດ້ເຊັ່ນດຽວກັນ. ແມ່ນແລ້ວ. ສະນັ້ນຄຳວ່າຄັດ ແລະ ຂັດ ສອງຄຳນີ້ຜ່ານມາເຫັນວ່າໃນບາງເອກະສານ ຫຼືວ່າບັດເຊີນມັກຂຽນຫຼົງກັນລະຫວ່າງຄຳວ່າຄັດ ແລະ ຂັດ. ໃນບາງເອກະສານເຊັ່ນ ຄຳຮ້ອງ ຫຼື ໃບສະເໜີ ມັກລົງທ້າຍດ້ວຍຂໍ້ຄວາມທີ່ວ່າ ເອກະສານຕິດຂັດມີດັ່ງນີ້ ແລະ ໃນບັດເຊີນຢູ່ຂໍ້ຄວາມສຸດທ້າຍມັກຂຽນວ່າ ຫາກຕິດຂັດ ກະລຸນາໂທ. ທີ່ຂຽນຄືດັ່ງກ່າວນີ້ຖືວ່າຂຽນຜິດ. ຖ້າຈະຂຽນໃຫ້ຖືກຕ້ອງ ຕ້ອງຂຽນວ່າ ເອກະສານຕິດຂັດ ທີ່ເປັນໂຕ ຄ ແລະ ຫາກຕິດຂັດທີ່ບໍ່ສາມາດໄປໄດ້ ຫຍຸ້ງຍາກ ແມ່ນໂຕ ຂ. ແລະ ເພື່ອໃຫ້ພວກເຮົາຂຽນຖືກຕ້ອງຢູ່ສະເໝີ ແລະ ຂໍແນະນຳເອົາຄວາມໝາຍຄຳວ່າຂັດ ແລະ ຂັດ ມາສະເໜີດັ່ງຕໍ່ໄປນີ້. ສຳລັບຄຳດັ່ງກ່າວນີ້ເນາະ ຂ ກັບ ຄ ທີ່ເປັນອັກສອນຄູ່ທີ່ມັກລົງກັນລະຫວ່າງຂັດ ຂັດ ນີ້ແຫຼະເນາະ. ແມ່ນ ເວລາໃດໃຊ້ ເວລາໃດບໍ່ໃຊ້ ໂດຍສະເພາະແມ່ນໃນເອກະສານທາງການຈັ່ງຊີ້ເນາະ ມັກມີເດ້. ແລ້ວກໍເວລາເອີ້ນວ່າຂຽນອະທິບາຍເຫດຜົນຕ່າງໆ ວ່າ ໂອ້ຍ ໂຕນີ້ຂ້ອຍຂັດສົນຫຼາຍ ຂັດຕິດຫຼາຍ ຈັກຊິແມ່ນໂຕໃດ ຫຍຸ້ງຍາກ ໄປບໍ່ໄດ້ ຈະໃຊ້ໂຕໃດ ໂຕ ຂ ຫຼືໂຕ ຄ. ແມ່ນເນາະ ກໍມາເບິ່ງເນາະ. ສຳລັບອັນຄວາມໝາຍໂຕທີໜຶ່ງນີ້ ເພິ່ນວ່າຄຳວ່າຂັດນີ້ ຂ ອັດ ຂັດ ນີ້ເນາະ ຂ ອັດ ຂັດ ນີ້ແມ່ນເປັນຊື່ລາຍຊະນິດໜຶ່ງເນາະ ໃຊ້ປະເພດໄມ້ຕອກ ຫຼືວ່າໄມ້ປ່ອງທີ່ມາສານຂັດກັນຫັ້ນນະ ອັນນີ້ເພິ່ນວ່າເນາະ ລາຍຂັດ ບໍ? ເປັນລາຍຂັດ ເພິ່ນວ່າຍົກຂຶ້ນເປັນເສັ້ນໜຶ່ງຈັ່ງຊີ້ເນາະ ສານກັນ ອັນນີ້ກໍເອີ້ນວ່າສານລາຍຂັດ. ບັດນີ້ໃນຄວາມໝາຍທີສອງເດ້ ບັດນີ້ສ້າງເລື່ອງໃຫ້ກັນ ເວົ້າບໍ່ເຂົ້າໃຈກັນ ນີ້ ບໍ່ມີຄວາມຈິງເນາະ ກໍເວົ້າໃສ່ກັນເວລາຂັດກັນ ນີ້ ອັນນີ້ເພິ່ນກໍໃສ່ເດ້ ໂອ້ ຂັດ ແບບມີເລື່ອງທີ່ບໍ່ເຂົ້າໃຈກັນແລ້ວ ຈັ່ງຊີ້ເນາະ ກໍໃສ່ເຊັ່ນດຽວກັນ. ຕົວຢ່າງທີສາມ ຄຳວ່າຕິດຂັດ ບໍ່ສະດວກ ບໍ່ເຮັດຕາມ ເອີ້ນຂັດ ເຊັ່ນ ຫາກເຈົ້າຕິດຂັດ ບໍ່ມາກໍໄດ້ເດີ. ຂັດທີ່ເປັນຕົວ ຄ ມີຄວາມໝາຍສາມຄວາມໝາຍ ເຊິ່ງເປັນຄຳກິລິຍາທັງສອງ. ໜຶ່ງ ໃຊ້ຂອງມີປາຍແຫຼມເໜັບລັດສິ່ງທີ່ເອົາມາຕິດກັນ ເຊັ່ນ ເອົາໄມ້ຂັດໝົກປາ. ເອົາເອກະສານອື່ນມາຕິດແນບໃສ່ ເອີ້ນວ່າຂັດຕິດ ຫຼື ຕິດຂັດ. ໂຕນີ້ແຫຼະທີ່ຫຼາຍຄົນມັກຫຼົງເນາະ. ແມ່ນແລ້ວ ສະແດງວ່າຖ້າວ່າລາຍຂັດບໍ ຫຼືວ່າເອົາໄມ້ໄຜ່ສານກັນນີ້ແມ່ນຕົວ ຂ. ຕົວ ຂ. ແຕ່ຖ້າວ່າເອກະສານຂັດຕິດເນາະ ຫຼືວ່າຕິດຂັດເອກະສານມາພ້ອມ ແນບມາພ້ອມ ຈະແມ່ນຕົວ ຄ ເນາະ. ແມ່ນແຫຼະ ຂັດເອກະສານ ຂັດໝົກກໍແມ່ນເດ້. ໃຊ້ໂຕນີ້ເຊັ່ນດຽວກັນ. ແມ່ນ ບັດນີ້ຄວາມໝາຍທີສອງຂອງ ຄ ຂັດເນາະ ລະແມ່ນງັດ ຫຼືວ່າໄມ້ງັດເນາະ ເອີ້ນວ່າໄມ້ງັດນີ້ ຫຼືວ່າງັດຂອນ ເອີ້ນວ່າຂັດຂອນກໍໄດ້ນີ້. ອັນນີ້ເປັນຄວາມໝາຍອັນຂອງຄຳວ່າຂັດທີ່ມີອອກສຽງຕົວ ຄ ຫັ້ນ. ແລ້ວກໍຍັງມີທີສາມ ໝາຍເຖິງຄັດເລືອກ ຄັດເລືອກ ກ່າຍ ລອກ ກ່າຍ ລອກ ຄັດເລືອກ ຫຼືວ່າ ນັກສຶກສາ ແມ່ນແລ້ວ ເລືອກເຂົ້າສານຈັ່ງຊີ້ເນາະ ຫຼືວ່າຄັດເຂົ້າສານ ອັນນີ້ເຮົາກໍໃຊ້ຕົວ ຄ ເຊັ່ນດຽວກັນ. ອັນນີ້ກໍຄົນມັກຫຼົງໄດ໋ ບາງເທື່ອວ່າ ແມ່ນແລ້ວ ມະຫາວິທະຍາໄລແຫ່ງຊາດ ຄັດເລືອກນັກສຶກສາ ເນາະ ບາງເທື່ອກໍປ່ຽນ ຂ ຈັ່ງຊີ້ເນາະ. ແຕ່ຕົວທີ່ຖືກຕ້ອງແມ່ນ ຄ ສະແດງວ່າມີຄວາມໝາຍທີ່ແຕກຕ່າງກັນ. ເຈົ້າ ມີທີ່ໄປທີ່ມາແນວນັ້ນເນາະ ບັນດາທ່ານຜູ້ຊົມ. ແລະ ຍັງມີຄຳທີ່ເຮົາມັກຫຼົງກັນເລື້ອຍໆ ກໍຄືເສຍສະຫຼະ ເສຍສະຫຼະ. ແມ່ນແລ້ວ ເສຍສະຫຼະ ເສຍສະຫຼະ. ແມ່ນ ສຳລັບຄຳສັບນີ້ກໍຖືວ່າເປັນຄຳສັບໜຶ່ງທີ່ເອີ້ນວ່າມັກຫຼົງກັນລະຫວ່າງສະຫຼະທີ່ເປັນອອກສຽງຕົວ ຫຼ ເນາະ ກັບສະຫຼະທີ່ເປັນອອກສຽງຕົວ ລ. ບັດນີ້ໂຕໃດແທ້ຖືກຕ້ອງເອື້ອຍ? ຕົວຢ່າງວ່າ ເຮີ້ຍ ຄຳ ຄຳສັບທີ່ໝາຍເຖິງຍອມສູນເສຍດ້ວຍຄວາມເຕັມໃຈນີ້ ເພິ່ນສະກົດແນວໃດນໍ? ເສຍສະຫຼະ ຫຼື ເສຍສະຫຼະ ຕົວ ຫຼ ຫຼື ຕົວ ລ? ອັນນີ້ເປັນຕົວຢ່າງສົນທະນາກັນເນາະ. ແມ່ນແລ້ວ ຄົນລົມກັນ ຖາມກັນເລື້ອຍໆ. ຜ່ານມາກໍມັກສະກົດເປັນເສຍສະຫຼະທີ່ເປັນຕົວ ຫຼ. ແມ່ນແລ້ວ ອັນນີ້ກໍຖືວ່າມີຫຼາຍໆຄົນມັກຫຼົງກັນເລື້ອຍໆເນາະ. ເຈົ້າ ເພື່ອໃຫ້ແນ່ໃຈ ພວກເຮົາພາກັນເນາະ ທຳຄວາມເຂົ້າໃຈກ່ຽວກັບຄຳສັບນີ້ນຳກັນເນາະ. ເພິ່ນວ່າເລື່ອງຂອງຄຳວ່າເສຍສະຫຼະກັບເສຍສະຫຼະນີ້ເນາະ ໃນພາສາລາວ ພາສາປາລີນີ້ ເສຍບວກກັບສະຫຼະ ອັນນີ້ເປັນຄຳປະສົມນີ້ ລະຫວ່າງພາສາລາວກັບພາສາປາລີ ເສຍກັບບວກໃຫ້ສະຫຼະເນາະ ເອົາເປັນ ຫຼືວ່າສະຫຼະນີ້ນະ. ເພິ່ນວ່າສະເພາະຄຳສັບນີ້ມັນມີຄວາມໝາຍວ່າປ່ອຍເດ້ ປະປ່ອຍ ລະວາງເນາະ ບໍລິຈາກ. ຜ່ານມານີ້ປາກົດມີການຂຽນທັງສອງແບບເອື້ອຍ ມີທັງສະຫຼະ ແລະກະສະຫຼະເນາະ. ຫວັງວ່າທ່ານຈະສະຫຼະເວລາອັນມີຄຸນຄ່າເຂົ້າຮ່ວມຈັ່ງຊີ້ນະ ກໍເຫັນທັງສອງ ກໍຖືວ່າໃຊ້ທັງສອງເນາະ. ແມ່ນໆໆໆ ຄຳວ່າເສຍສະຫຼະ ເສຍສະຫຼະ. ເພື່ອໃຫ້ແນ່ໃຈວ່າການສະກົດຄຳນີ້ໃນແຕ່ລະວັດຈະນານຸກົມລາວໃນປັດຈຸບັນ ຫຼືວ່າໃນແຕ່ລະຜ່ານມາເນາະ ວັດຈະນານຸກົມສະບັບຜ່ານໆມາ ໄດ້ພາກັນສະກົດແບບໃດແດ່ ຄຳວ່າສະຫຼະ ແລະ ສະຫຼະ? ແມ່ນ ເບິ່ງໃນວັດຈະນານຸກົມຂອງລາວ ຂອງມະຫາສີລາ ວີລະວົງ ໃນປີ 1960 ໄດ້ມີການສະກົດສະຫຼະນີ້ ຖືວ່າອະທິບາຍໄວ້ລະອຽດໄດ໋ ເພິ່ນວ່າເປັນຄຳກິລິຍາ ໝາຍເຖິງປ່ອຍ ວາງເນາະ ວາງ ລະ ຫຼືວ່າບໍລິຈາກ ໃຫ້ທານ ແລະ ຍັງມີການວົງເລັບໃສ່ອີກໄດ໋ ຂຽນສະຫຼະທີ່ບໍ່ເປັນ ເອີ້ນວ່າອັກສອນຈຸງ ທີ່ບໍ່ໃສ່ສະຫຼະອະຢູ່ໃນຕົວ ສ ອີກ ແລ້ວກໍອ່ານວ່າສະຫຼະແໜ ພັດວ່າມີຕົວ ຫຼ ເຂົ້າມາອີກ ເຂົ້າມາເນາະ. ສະຫຼະທີ່ເປັນຕົວ ສ ແລະ ຕົວ ລ ສະຫຼະອະ ແມ່ນບໍ່? ແມ່ນ ແລ້ວກໍແມ່ນສະຫຼະທີ່ເປັນຕົວ ຫຼ ເຂົ້າມາ ແມ່ນ ເຂົ້າມາ. ແລະ ວັດຈະນານຸກົມພາສາລາວຂອງ ດຣ. ທອງຄຳ ອ່ອນມະນີສອນ ປີ 1992 ກໍໄດ້ສະກົດເປັນສະຫຼະທີ່ເປັນຕົວ ລ ເຊັ່ນດຽວກັນ ແລະ ໃຫ້ຄວາມໝາຍວ່າປ່ອຍ ວາງ ລະ ບໍລິຈາກ ແລະ ຍັງມີວັດຈະນານຸກົມພາສາລາວຂອງສະຖາບັນວິທະຍາສາດສັງຄົມແຫ່ງຊາດວ່າແນວໃດ? ແມ່ນ ໃນປີ 2012 ເນາະ ກໍໄດ້ມີການສະກົດຄຳວ່າສະຫຼະເຊັ່ນດຽວກັນ ແລ້ວກໍໄດ້ໃຫ້ຄວາມໝາຍຄ້າຍຄືກັນອີກ ພຽງແຕ່ວ່າເອົາຄຳວ່າປະເນາະ ຕື່ມໃສ່ໃນນິຍາມຂອງຄຳສັບ ເພິ່ນວ່າ ແລະ ກໍຍັງມີອີກໃດ ໃນວັດຈະນານຸກົມຂອງລາວເນາະ ຫວຽດນາມ ໃນປີ 2016 ກໍໄດ້ໃຫ້ນິຍາມຄຳນີ້ເນາະ ແລ້ວກໍໄດ້ມີການສະກົດແບບສະຫຼະທີ່ເປັນຕົວ ລ ຄືກັນເນາະ. ສະຫຼະເປັນຄຳກິລິຍາທີ່ມີເຄົ້າສັບມາຈາກພາສາປາລີ ເຈົ້າ ສ ລ ເນາະ ສະຫຼະຫັ້ນເນາະ ໝາຍເຖິງບໍລິຈາກ ເຊັ່ນ ສະຫຼະເງິນຄຳເພື່ອການກຸສົນ ປະຖິ້ມ ເຊັ່ນ ສະຫຼະລາຊາສົມບັດ ສະຫຼະລາຊາສົມບັດ ເພື່ອອອກໄປບວດ ປ່ອຍວາງ ເຊັ່ນ ເຮົາຕ້ອງສະຫຼະກິເລດໃຫ້ໄດ້. ແມ່ນ, ຈາກຄຳອະທິບາຍຕ່າງໆມາຂ້າງເທິງເນາະ ເຮົາກໍເຫັນໄດ້ວ່າເວລາການຂຽນຄຳນີ້ນີ້ ກໍຄວນຈະຂຽນເປັນສະຫຼະ, ອັນນີ້ແມ່ນໃນທັດສະນະຂອງນັກວິຊາການເພິ່ນເວົ້າເນາະ, ຂຽນເປັນສະຫຼະທີ່ສະກົດດ້ວຍຕົວ ລໍ ຫັ້ນເນາະ, ເປັນສະຫຼະ. ເຊັ່ນວ່າ ເຮົາຈະສະຫຼະເວລາເຂົ້າຮ່ວມກອງປະຊຸມໃນຄັ້ງນີ້ໃຫ້ໄດ້. ກໍໝາຍຄວາມວ່າຄັນແມ່ນສຽງສະຫຼະຕົວ ລໍ ນີ້ແມ່ນເປັນສຽງຂອງຄຳນາມທີ່ໝາຍເຖິງສຽງເອີ້ນຂອງສະຫຼະໃນພາສາລາວ ຫຼືພາສາຕ່າງໆຫັ້ນເນາະ. ແຕ່ວ່າຢູ່ໃນອັນສະຫຼຸບລວມແລ້ວໄດ໋ນີ້ ເພິ່ນສະຫຼຸບໄດ໋ນີ້ເນາະ, ເພິ່ນວ່າເພື່ອເຮັດໃຫ້ການສະກົດຄຳນີ້ທັງເປັນຄຳດຽວ ແລ້ວກໍຄຳປະສົມເນາະ ມີການສະກົດຄຳທີ່ສອດຄ່ອງກັນ ເຫັນຄວນໃຫ້ຂຽນເປັນແບບດຽວກັນ. ຄວນໃຫ້ຂຽນເປັນແບບດຽວກັນ ຄື ສະຫຼະ ແລະ ເສຍສະຫຼະ ທີ່ເປັນຕົວ ລໍ ລິງ ຈຶ່ງຈະເຮັດໃຫ້ບໍ່ສັບສົນ ແລະ ຈື່ງ່າຍສຳລັບຜູ້ຂຽນ. ພ້ອມທັງສາມາດຈຳແນກຄຳວ່າສະຫຼະ ທີ່ໝາຍເຖິງຕົວອັກສອນໃນປະກອບກັບພະຍັນຊະນະ ເພື່ອໃຫ້ອອກສຽງໄດ້ນັ້ນເອງ. ຄັນຊັ້ນເຮົາກໍສາມາດສະຫຼຸບໄດ້ວ່າເອກະສານຕ່າງໆທີ່ເພິ່ນຂຽນຜ່ານມາເນາະ ອັນນີ້ກໍຖືວ່າເປັນບ່ອນອີງ ສາມາດເປັນບ່ອນອີງ ແລ້ວກໍເອີ້ນວ່າເປັນປະໂຫຍດສຳລັບການຄົ້ນຄວ້າໃນຍຸກປັດຈຸບັນນີ້ເບິດລະ. ເພິ່ນກໍມີເຫດຜົນຕ່າງໆລະ ອາດຈະຂຽນຕາມສຽງ ສະກົດຕາມສຽງແດ່ ຕໍ່ມາກໍຂຽນຕາມເຄົ້າ ສະກົດຕາມສຽງ ແລ້ວກໍຜັດປ່ຽນກັນມາຫຼາກຫຼາຍຮູບແບບ. ແຕ່ວ່າທັງນີ້ທັງນັ້ນ ປັດຈຸບັນນັກວິຊາການເຮົາກໍສະຫຼຸບໃຫ້ແລ້ວວ່າ ຖ້າເວົ້າເຖິງວ່າເສຍສະຫຼະ ສະຫຼະເວລາ ສະຫຼະອັນ ສະຫຼະເງິນ ສະຫຼະກຳລັງຊັບ ແມ່ນໃຫ້ໃສ່ຕົວ ລໍ. ຕົວ ລໍ. ແຕ່ວ່າຄັນເປັນສະຫຼະທີ່ໄປປະກອບກັບສຽງພະຍັນຊະນະ ສຽງວັນນະຍຸດ ສຽງຕົວສະກົດຕ່າງໆ ເປັນກອບເປັນຄຳເນາະ ຕົວ ລໍ. ໃຫ້ເຂົ້າໃຈ ແລ້ວກໍໃຫ້ຈຳແນກຄືແນວນັ້ນ. ແມ່ນແລ້ວ ອັນນີ້ຄືທີ່ໄປທີ່ມາຂອງຄຳວ່າສະຫຼະ ແລະ ສະຫຼະ. ຫວັງວ່າບັນດາທ່ານຈະໄດ້ຂໍ້ມູນຄວາມຮູ້ທີ່ຊັດເຈນແນ່ນອນແລ້ວວ່າໃນອະນາຄົດຈະໃຊ້ຄຳໃດ. ຈ້າເນາະ ສຳລັບອັນຄຳວ່າຊ່ວງ ຫຼືວ່າຄຳວ່າໄລຍະນີ້ ພວກເຮົາມາເບິ່ງນຳກັນເນາະ. ເພິ່ນເວົ້າວ່າຄຳວ່າຊ່ວງ ແລະ ວ່າໄລຍະນີ້ ປາກົດໄດ້ຍິນຜູ້ເວົ້າໃນສັງຄົມໃຊ້ກັນຢ່າງກວ້າງຂວາງ, ເຊິ່ງທັງສອງຄຳນີ້ນີ້ ຖືວ່າເປັນຄຳພ້ອງຄວາມໝາຍ. ຄຳວ່າຄຳພ້ອງຄວາມໝາຍ ກໍຄືວ່າເປັນຄຳທີ່ມີຄວາມໝາຍຄືກັນ, ອາດຈະຂຽນ ຫຼືວ່າສຽງຕ່າງກັນ ແຕ່ວ່າຄວາມໝາຍແມ່ນໃຊ້ຄືກັນຫັ້ນແຫຼະເນາະ. ໃນປຶ້ມຫົວນີ້ໄດ້ເວົ້າເນາະວ່າ ເປັນຄຳພ້ອງຄວາມໝາຍປະເພດຄຳນາມ ເຊິ່ງສາມາດໃຊ້ແທນກັນໄດ້ໃນຄວາມໝາຍທີ່ວ່າ ຕອນ, ຫວ່າງໜຶ່ງ, ຄວາມຍາວໄລຍະເວລາແຕ່ຈຸດໃດໜຶ່ງ ແນ່ ຫຼືວ່າຈຸດໜຶ່ງເຖິງຈຸດໜຶ່ງນັ້ນເອງ. ເຊິ່ງທັງສອງຄຳນີ້ລ້ວນແຕ່ເປັນຄຳທີ່ພວກເຮົາຮັບມາຈາກພາສາອື່ນເນາະ ເຊິ່ງມີທີ່ມາຕ່າງກັນນັ້ນເອງ. ເຈົ້າ ໂອ້ ສະແດງວ່າບໍ່ແມ່ນຄຳມາຈາກພາສາລາວເດີມໄດ໋ນີ້. ບໍ່ແມ່ນຄຳມາຈາກພາສາລາວເດີມ. ທີ່ໄປທີ່ມາກໍຄືເມື່ອມາຄົ້ນຄວ້າເບິ່ງຄຳວ່າຊ່ວງໃນຄວາມໝາຍວ່າຕອນ ບໍ່ປາກົດເຫັນໃນວັດຈະນານຸກົມພາສາລາວທຸກສະບັບ. ແຕ່ພັດມີຄຳວ່າຊ່ວງທີ່ເປັນຄຳລາວເດີມ ເຊິ່ງໃນວັດຈະນານຸກົມລາວສະບັບມະຫາສີລາວີລະວົງ ປີ 1960 ໄດ້ໃຫ້ຄວາມໝາຍວ່າ ຖ້າເປັນຄຳກິລິຍາແມ່ນໝາຍເຖິງ ສູ້ໃຫ້ລື່ນກັນໂດຍທາງໄກ ສູ້ໃຫ້ລື່ນກັນໂດຍທາງໄກ ດັ່ງຊ່ວງມ້າ. ອັນນີ້ຄຳນີ້ເຮົາໃຊ້ເນາະ ເຮົາໃຊ້ເນາະ ຊ່ວງ ເຮົາໃຊ້ຢູ່ ຊ່ວງເຮືອ ຊ່ວງມ້າ ຊ່ວງເຮືອ ຊ່ວງມ້າ. ແມ່ນ ຊ່ວງທີ່ເປັນແຂ່ງຂັນ ເປັນຄຳກິລິຍາ ຄຳກິລິຍາ. ຖ້າເປັນຄຳນາມໝາຍເຖິງຊື່ເຮືອຍາວທີ່ມີໄວ້ເພື່ອເສັງກັນ ເອີ້ນວ່າເຮືອຊ່ວງ. ໂອ້ ອັນນີ້ຖືວ່າເປັນຄຳທີ່ເປັນຄຳລາວເນາະ ທີ່ໃຊ້ຢູ່ໃນວັດຈະນານຸກົມມະຫາສີລາວີລະວົງ ໄດ້ບັນຍັດໄວ້ໃນກໍລະນີທີ່ເປັນຄຳກິລິຍາ. ໝາຍວ່າຄັນເປັນປະເພດຄຳກິລິຍາ ສື່ຄວາມໝາຍ ລະແມ່ນເປັນຄຳລາວເຮົາໃນຕອນນີ້ເນາະ. ບາດນີ້ໃນວັດຈະນານຸກົມພາສາລາວສະບັບ ດຣ. ທອງຄຳ ອ່ອນມະນີສອນ ໃນປີ 1992 ເຊິ່ງໄດ້ໃຫ້ນິຍາມວ່າເປັນຄຳກິລິຍາກໍໝາຍເຖິງການສູ້ ຫຼືວ່າລື່ນກັນໂດຍທາງໄກ ເຊັ່ນວ່າ ຊ່ວງເຮືອ, ຊ່ວງມ້າ, ຊ່ວງລົດ, ອັນນີ້ຕື່ມຊ່ວງລົດເຂົ້າມາອີກເຊັ່ນດຽວກັນ. ໃນວັດຈະນານຸກົມພາສາລາວ ສະບັບສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012 ໄດ້ໃຫ້ນິຍາມວ່າ ເຮັດໃຫ້ໄປໄວ ເພື່ອຍາດເອົາໄຊຊະນະ ຫຼື ຄວາມໄດ້ປຽບກວ່າໂດຍໃຊ້ພາຫະນະ ມັກໄດ້ແກ່ເຮືອ, ແພ ຫຼື ແລ່ນໃຫ້ໂຕໄປໄວຕາມທາງຊື່ ກໍຄືແຂ່ງຂັນ ຊ່ວງກັນ ແຂ່ງກັນ ໂດຍບໍ່ໃຫ້ປະທະ ຫຼື ໃຊ້ກຳລັງຕໍ່ກັນລະຫວ່າງຜູ້ຊ່ວງ ເຊັ່ນ ຊ່ວງເຮືອ, ຊ່ວງແພ, ຊ່ວງແລ່ນ. ສາມທັດສະນະຂອງວັດຈະນານຸກົມສາມເຫຼັ້ມນີ້ໄດ້ສະຫຼຸບຄຳວ່າຊ່ວງໃນຄວາມໝາຍທາງປະເພດຄຳເນາະ. ຖ້າແມ່ນເປັນຄຳກິລິຍາກໍຖືວ່າເປັນຄຳທີ່ມີຄວາມໝາຍທຳນອງດຽວກັນ ໝາຍເຖິງຊ່ວງ ໝາຍເຖິງແຂ່ງຂັນນັ້ນເອງເນາະ. ແຕ່ວ່າຖ້າຫາກວ່າກັບຄືນຍ້ອນຄືນຫຼັງ ຕັ້ງແຕ່ປີ 1970 ໃນວັດຈະນານຸກົມລາວຝຣັ່ງນີ້ ໄດ້ມີການບັນທຶກຄຳວ່າຊ່ວງໃນຄວາມໝາຍວ່າຕອນ. ເນາະ ເຂົ້າໃນບັນຊີຄຳສັບຂອງຕົນ ແລະ ກໍໄດ້ໃຫ້ຄວາມໝາຍຕາມພາສາຝຣັ່ງອີກດ້ວຍເດ້ນີ້. ແລະ ໃນວັດຈະນານຸກົມລາວອັງກິດໃນປີ 1972 ກໍໄດ້ມີການບັນທຶກຄຳວ່າຊ່ວງໃນຄວາມໝາຍນີ້ ໂດຍພິມເປັນວະລີວ່າ ຊ່ວງສັ້ນ ແລະ ມີວົງເລັບອີກວ່າ ມາຈາກພາສາໄທເນ ແລະ ກໍໄດ້ໃຫ້ຄວາມໝາຍຕາມພາສາອັງກິດເນາະ ວ່າຊິສື່ເຖິງຄວາມໝາຍວ່າເປັນຊ່ວງໄລຍະຊັອດເນາະ ຫຼືວ່າສັ້ນໆ ອີກດ້ວຍເດ້ນີ້. ໄລຍະສັ້ນໆ ເນາະ. ແລະ ບັນດາຫຼັກຖານຈາກວັດຈະນານຸກົມສະບັບຕ່າງໆ ດັ່ງກ່າວມານັ້ນ ກໍສາມາດຕີຄວາມໄດ້ວ່າ ຊ່ວງໃນຄວາມໝາຍວ່າຕອນນັ້ນ ໄດ້ຮັບເຂົ້າມາມີບົດບາດໃນການສື່ສານຢູ່ໃນສັງຄົມລາວເຮົາ ລະຫວ່າງຊຸມປີ 1960 ເປັນຕົ້ນມາ. ຄຳເດີມຂອງຄຳນີ້ມາຈາກພາສາໄທແມ່ນຊ່ວງ ຊ່ວງ ຊ່ວງເນາະ. ພາສາໄທອອກສຽງວ່າຊ່ວງ. ເມື່ອນຳມາໃຊ້ໃນພາສາລາວ ສຽງໂຕທີ່ເປັນເຊີ ຈະອອກສຽງເປັນໂຕຊໍ. ແມ່ນໆ ອອກສຽງໂຕຊໍ ເປັນເອັສເນາະ ເປັນສຽງຊໍ ປັບສຽງໃຫ້ມັນເຂົ້າກັບລະບົບສຽງຂອງພາສາລາວ. ສະນັ້ນໝາຍຄວາມວ່າຄຳວ່າຊ່ວງນີ້ກໍຖືວ່າມາຈາກພາສາໄທເນາະ. ເຈົ້າ. ຖ້າວ່າສື່ເຖິງຄຳວ່າໄລຍະຂອງເວລານັ້ນເອງ. ແຕ່ວ່າຕົກມາຮອດໃນຊຸມທ້າຍປີ 80 ບາດນີ້ໃນສະຕະວັດເນາະ ທີ່ຜ່ານມານະ ທາງກະຊວງຖະແຫຼງຂ່າວ ແລະ ວັດທະນະທຳເນາະ ໃນເວລານັ້ນເນາະ ໂດຍສະເພາະແມ່ນສະຖານີໂທລະພາບແຫ່ງຊາດ ແລະ ກໍສະຖານີວິທະຍຸກະຈາຍສຽງ ກໍໄດ້ມີການກຳນົດການໃຊ້ຄຳສັບຂຶ້ນມາໄດ້ນີ້ເນາະ ໂດຍເພິ່ນໄດ້ມາໃຊ້ຄວາມໝາຍຄຳວ່າຂັ້ນຕອນ ໂດຍປ່ຽນຈາກຊ່ວງມາເປັນໄລຍະ. ໂອ້ ເຈົ້າ. ແຕ່ວ່າກ່ອນທີ່ຄຳວ່າຊ່ວງໃນຄວາມໝາຍຕອນຈະຖືກນຳໃຊ້ໃນສັງຄົມລາວນັ້ນ ເຈົ້າ ພວກເຮົາກໍໄດ້ໃຊ້ຄຳວ່າ ໄລຍະ. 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 ເຈົ້າ ໄລຍະມາກ່ອນ ໃຊ້ຄຳວ່າໄລຍະທີ່ເປັນຄຳເຄົ້າປາລີສັນສະກິດ. ເຊິ່ງຄວາມໝາຍກໍຄືໝາຍເຖິງຊ່ວງເວລາທີ່ສັ້ນໆ. ອັນນີ້ແມ່ນຄັດຈາກປຶ້ມຄຳສັບເຄົ້າສັບເຄົ້າລາວທີ່ມາຈາກພາສາປາລີສັນສະກິດ ຮຽບຮຽງໂດຍ ດຣ. ບຸນທັນ ສີນະວົງ ເຊິ່ງສອດຄ່ອງກັບການໃຫ້ນິຍາມຂອງມະຫາສີລາ ວີລະວົງ ໃນວັດຈະນານຸກົມລາວປີ 1960 ຊົ່ວໜຶ່ງໜຶ່ງ ຫວ່າງໜຶ່ງ. ຄຳນີ້ໃນພາສາໄທກໍໃຊ້ເຊັ່ນດຽວກັນ ແຕ່ເພິ່ນສະກົດເປັນໄລຍະ. ພາສາລາວເຮົາກໍມາໃຊ້ຄຳວ່າໄລຍະນັ້ນເອງ. ສະນັ້ນເຮົາມາເບິ່ງຄືນ ແລ້ວກໍສະຫຼຸບຄວາມສັ້ນໆໄດ້ເນາະ ກໍຄືວ່າທັງສອງຄຳນີ້ລ້ວນແຕ່ເປັນຄຳທີ່ໄດ້ຮັບມາຈາກພາສາອື່ນ ແຕ່ວ່າມາຮອດປັດຈຸບັນ ຄຳວ່າໄລຍະກໍໄດ້ຖືກຮອງຮັບໃຫ້ໃຊ້ຢູ່ໃນຄຳສັບທາງລັດຖະການ ຫຼືວ່າຄຳສັບມາດຕະຖານ, ສ່ວນວ່າຄຳວ່າຊ່ວງນັ້ນ ເປັນພຽງຄຳທີ່ໃຊ້ເວົ້າປາກຕໍ່ປາກທົ່ວໄປເທົ່ານັ້ນເນາະ. ເຈົ້າ. ສະນັ້ນເຮົາກໍສາມາດສະຫຼຸບໄດ້ອີກເທື່ອໜຶ່ງ ກໍເລີຍວ່າ ຄຳທີ່ຖືກຕ້ອງແທ້ໆ ຖ້າເຮົາຢາກໃຊ້ສື່ເລື່ອງຂອງເວລາເນາະ ຕອນໃດຕອນໜຶ່ງ ຫຼືວ່າໄລຍະໃດໄລຍະໜຶ່ງ ແມ່ນໃຫ້ໃຊ້ຄຳວ່າໄລຍະ ທີ່ເປັນຄ່າວັດແທກທາງດ້ານເວລາ, ສ່ວນຄຳວ່າຊ່ວງນັ້ນ ແມ່ນເປັນພາສາທີ່ໃຊ້ສື່ສານ ແລະ ທີ່ສຳຄັນທັງສອງຄຳນີ້ ຖ້າຫາກວ່າສື່ເຖິງໄລຍະເວລາ ລ້ວນແລ້ວແຕ່ເປັນຄຳທີ່ໄດ້ເຂົ້າມາຈາກພາສາອື່ນທີ່ບໍ່ແມ່ນຄຳລາວ. ແມ່ນ. ແຕ່ວ່າ ແລ້ວ ຍົກເວັ້ນແຕ່ວ່າໃນກໍລະນີທີ່ເປັນຄຳທີ່ສື່ເຖິງການແຂ່ງຂັນ ຫຼືວ່າເປັນຄຳກິລິຍາ ອັນນີ້ຖືວ່າເປັນຄຳລາວເຮົາທີ່ໃຊ້ວ່າຊ່ວງເຮືອ ຊ່ວງມ້າ ອັນນີ້ແມ່ນພວກເຮົາກໍໃຊ້ເຊັ່ນດຽວກັນເນາະເອື້ອຍ. ຊ່ວງເຮືອ ຊ່ວງມ້າ ຊ່ວງຫັ້ນຊ່ວງນີ້ ແຂ່ງຂັນກັນ. ແມ່ນ ເອີ້ນວ່າການແຂ່ງຂັນກັນນັ້ນເອງ. ແຕ່ວ່າຫຼາຍຄົນກະເອີ້ນວ່າ ປັດຈຸບັນນີ້ກະ ຄຳວ່າຊ່ວງເຮືອຊ່ວງມ້າ ບາງເທື່ອເຮົາກໍເຫັນເນາະ ບາງງານກໍວ່າແຂ່ງຂັນເຮືອຍາວ ແຂ່ງຂັນເຮືອຊ່ວງຫັ້ນນະ. ເພາະວ່າມັນສື່ຄວາມໝາຍແບບນັ້ນ ທີ່ໄປຕາມປັດຈຸບັນ. ແຕ່ທີ່ຈິງແລ້ວເຮົາກໍຢາກໃຫ້ຄຽງຄູ່ກັບຍຸກສະໄໝ ກໍໃຫ້ຮັກສາອັນເກົ່າໄວ້ ທີ່ມັນຍັງເປັນເຄົ້າເດີມຂອງຄຳສັບພາສາລາວເຮົາໄວ້. ໄລຍະເນາະ. ໄລຍະ ແມ່ນແລ້ວ. ເຈົ້າ ເຈົ້າ ທ່ານຜູ້ຊົມ ມື້ນີ້ທັງສອງກໍໄດ້ນຳເອົາພາສາລາວຫຼາຍໆຢ່າງ ຫຼາຍໆຂໍ້ຄວາມ ມາແລກປ່ຽນ ມາສົນທະນານຳກັນ ໂດຍບົນພື້ນຖານທີ່ເຮົາອ້າງອີງມາຈາກປະມວນສັບພາສາລາວ ມື້ລະຄຳ ສອງຄຳ ມື້ລະຄຳສອງຄຳ ຂອງຮອງສາດສະດາຈານແສງຟ້າ ໂຫລານຸພາບ ແລະ ມື້ນີ້ກໍຖືວ່າໄດ້ຫຼາຍຄຳສົມຄວນ ແລະ ໜ້າເສຍດາຍເຮົາມີຫຼາຍໆຄຳສັບ ແຕ່ວ່າເວລາເຮົາຫຍັບຈໍ ຫຍັບຈໍມໍເຂົ້າມາແລ້ວ. ເຈົ້າ ທີ່ຈິງແລ້ວກໍກ່ອນທີ່ຈະຈາກກັນໃນມື້ນີ້ ກໍຂໍຝາກເຖິງສັງຄົມ ໂດຍສະເພາະກໍແມ່ນຜູ້ໃຊ້ພາສາລາວຢູ່ໃນສັງຄົມປັດຈຸບັນນີ້ ເລື່ອງຂອງການໃຊ້ພາສາລາວ ແນ່ນອນວ່າມັນບໍ່ມີຖືກ ມັນບໍ່ມີຜິດ ຖ້າເວົ້າເຖິງພາສາສາດສັງຄົມ. ແຕ່ເມື່ອເວົ້າເຖິງການນຳໃຊ້ໃຫ້ມັນຖືກຕາມບໍລິບົດແລ້ວ ມັນຕ້ອງມີບ່ອນອີງຢ່າງຊັດເຈນ. ດັ່ງນັ້ນ ທາງອອກທີ່ດີສຳລັບການໃຊ້ພາສາລາວຢ່າງຖືກຕ້ອງ ຕ້ອງມີເອກະສານ, ຕ້ອງມີຫຼັກການ ແລະ ຄູ່ມື ເພື່ອຈະເປັນທິດທາງບ່ອນອ້າງອີງ ແລ້ວກໍຢັ້ງຢືນໃຫ້ແກ່ເຮົາ. ທີ່ສຳຄັນທີ່ສຸດແມ່ນຢາກໃຫ້ໄປຄົ້ນຄວ້າເນາະ ເລື່ອງຂອງຫຼັກການ. ຂໍຝາກອີກອັນໜຶ່ງກໍຄືວ່າຢູ່ໃນຄຳນຳເນາະ ຂອງທາງປຶ້ມໄວຍາກອນມູນເຊື້ອຂອງທ່ານ ພູມີ ວົງວິຈິດ ກໍບອກວ່າ ການນຳໃຊ້ພາສາລາວດີທີ່ສຸດເນາະ ຈະເປັນຄຳໃໝ່ ຫຼື ຄຳເກົ່າກໍຕາມ ໃຫ້ພິຈາລະນາຈາກຄຳເຄົ້າເຫຼົ່າເດີມສາກ່ອນ. ຖ້າວ່າ ແມ່ນແລ້ວ ຄຳເຄົ້າເຫຼົ່າເດີມເຮົາມີຄຳໃດແດ່ທີ່ເຄີຍໃຊ້? ຖ້າວ່າພາສາລາວເດີມເຮົາບໍ່ມີແທ້ໆ ໃຫ້ ໄປລິງເບິ່ງຄຳທີ່ມາຈາກພາສາບາລີສັນສະກິດ ເຈົ້າ ເພາະວ່າລາວເຮົາກໍມີຄຳສັບບາລີສັນສະກິດຈຳນວນຫຼວງຫຼາຍ ແຕ່ຖ້າເມື່ອເບິ່ງພາສາລາວ ແລະ ພາສາບາລີບໍ່ມີ ເຮົາກໍຈຳເປັນຕ້ອງໃຊ້ຄຳທີ່ມາຈາກພາສາຕ່າງປະເທດ ແມ່ນແລ້ວ ເນາະ ຕາມຂັ້ນຕອນ. ຮູ້ທີ່ໄປທີ່ມາແລ້ວ ແນ່ນອນວ່າຕ້ອງປັບໃຊ້ໃນຊີວິດຈິງ ເລີ່ມຕັ້ງແຕ່ເອົາມາໂອ້ລົມສົນທະນາ ພະຍາຍາມຫຼີກລ່ຽງຄຳຈາກພາສາອື່ນ ຫຼືວ່າຄຳສອດກະຈານັ້ນແຫຼະ ເຈົ້າ ແລ້ວມັນກໍຊິເຮັດໃຫ້ເຮົາຄ່ອຍໆຝຶກຈົນຊຳນານ ແມ່ນແຕ່ການເວົ້າ ຫຼື ການຂຽນກໍ ຖ້າມີຄຳລາວແລ້ວກໍບໍ່ຕ້ອງໃຊ້ຄຳອື່ນ ເຈົ້າ ຄຳທີ່ເປັນສອດກະຈາ ຫຼື ທັບສັບ ແມ່ນ ຖ້າມີຄຳລາວແລ້ວກໍໃຊ້ຄຳລາວ. ແມ່ນ ທ່ານຜູ້ຊົມ ມາຮອດຕອນນີ້ຖືວ່າເວລາຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ທ່ານສາມາດຕິດຕາມຮັບຊົມລາຍການເວົ້າລາວຮູ້ລາວໄດ້ຜ່ານທາງຊ່ອງທາງຕ່າງໆໃນສື່ສັງຄົມອອນລາຍ. ສຳລັບມື້ນີ້ ຈິນດາ ສີພາລາ ຫຼືວ່າໂຄສົກຈິນ ພ້ອມດ້ວຍ ສຸພັດຊາ ສິງທອງ ລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນໃໝ່ຕອນຖັດໄປ. ສຳລັບມື້ນີ້ ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.